ສະບາຍດີ, ມື້ນີ້ທ່ານຜູ້ຊົມຢູ່ກັບຊ່ອງອາຄາ FC ຂອງພວກເຮົາ. ມື້ນີ້ເຮົາຈະພາທ່ານຜູ້ຊົມທຸກທ່ານໄປງານບຸນກິນຈຽງຂອງເຜົ່າມົ້ງ ເຊິ່ງຈັດຂຶ້ນຢູ່ແຂວງອຸດົມໄຊຂອງພວກເຮົາເນາະ. ເຊິ່ງຈະເປັນແນວໃດນັ້ນ ໄປຊົມກັນເລີຍ. ກະພາທ່ານຜູ້ຊົມເນາະ ເຂົ້າໄປໃນງານເລີຍ. ເຊິ່ງພາຍໃນງານເນາະ ຈະມີການວາງຂາຍສິນຄ້າ ແລະກໍການສະແດງ. ສ່ວນອັນນີ້ນະ ກໍຈະເປັນອຸປະກອນເຄື່ອງມືຕ່າງໆເນາະ ທີ່ວາງສະແດງໃນງານກິນຈຽງ. ນີ້ກໍເປັນສ່ວນໜຶ່ງເນາະ ທີ່ໄດ້ບົ່ງບອກກ່ຽວກັບເຜົ່າມົ້ງຂອງພວກເຮົາເນາະ. ກໍອັນນີ້ກໍໄດ້ຖືວ່າເປັນເຄື່ອງມືທີ່ໄດ້ໃຊ້ໃນແຕ່ກ່ອນເນາະ ຈົນເຖິງປັດຈຸບັນນີ້, ແຕ່ວ່າເຂົາເນາະ ໄດ້ແນມໃຫ້ຄົນທົ່ວໂລກຊະເນາະ ໄດ້ຮັບຮູ້ກ່ຽວກັບເຜົ່າມົ້ງໄດ້ຍິ່ງຂຶ້ນ, ເພາະວ່າເຄື່ອງມືອຸປະກອນເຫຼົ່ານີ້ເນາະ ເປັນເຄື່ອງມືທີ່ເຂົາໄດ້ໃຊ້ໃນແຕ່ກ່ອນເນາະ ແລ້ວເຂົາໄດ້ສືບທອດມາຈົນເຖິງປັດຈຸບັນນີ້ ກໍຖືວ່າເປັນເອກະລັກຂອງເຜົ່າຢ່າງໜຶ່ງເລີຍເນາະ. ພາຍໃນງານເນາະ ກໍຈະມີໜຸ່ມສາວເນາະ ທີ່ໄດ້ໃສ່ຊຸດຂອງເຜົ່າເນາະ ເຊິ່ງມີຫຼາຍໆແບບ ຫຼາຍໆສີທີ່ແຕກຕ່າງກັນ. ແຕ່ໃນງານກິນຈຽງຂອງເຜົ່າມົ້ງ ກໍການໃສ່ຊຸດຂອງຊົນເຜົ່ານີ້ກໍຈະບົ່ງບອກເຖິງໃຫ້ເຮົາຮູ້ວ່າ ອັນນີ້ກໍເປັນຮີດຄອງ ແລະ ເປັນເອກະລັກອັນໜຶ່ງທີ່ເຂົາໄດ້ເຮັດໃນງານບຸນກິນຈຽງນີ້. ສ່ວນອັນນີ້ກໍຈະເປັນການໂຍນໝາກເນາະ ທີ່ຫຼິ້ນໃນງານກິນຈຽງທຸກໆປີທີ່ເຂົາຈັດຂຶ້ນ. ຫຼັງຈາກທີ່ເຮົາເນາະ ອອກມາຈາກພາຍໃນງານເນາະ ບັດນີ້ເຮົາຢູ່ຕະຫຼາດນັດເນາະ ກະຈະພາທ່ານຜູ້ຊົມເນາະ ໄປເລາະຢູ່ຕະຫຼາດນັດ ວ່າພາຍໃນຕະຫຼາດນັດນີ້ມີຫຍັງຂາຍແດ່ເນາະ ມີຫຍັງທີ່ເຂົາວາງຂາຍຢູ່ໃນຕະຫຼາດນັດ ກະມີຄົບທຸກຢ່າງເນາະ ບໍ່ວ່າຈະເປັນໂສ້ງເສື້ອ ຈະເປັນອຸປະກອນການໃຊ້ຕ່າງໆເນາະ ກໍຄົບເຄື່ອງເລີຍເນາະ. ຖ້າຜູ້ໃດເນາະ ໄດ້ມີໂອກາດມາທ່ຽວ ມາງານບຸນກິນຈຽງຂອງເຜົ່າມົ້ງທີ່ຈັດຂຶ້ນຢູ່ແຂວງອຸດົມໄຊປີນີ້ ກະຈະບໍ່ຜິດຫວັງເລີຍເນາະ.